ສະບາຍດີ, ຂ້າພະເຈົ້າ ດວງສີວິໄລ ພິມມະສອນ ຫຼືວ່າເປເລ່ ອາຍຸ 24 ປີ. ຕອນນີ້ເປັນອາສາສະໝັກຢູ່ອົງການແພນ ແລະ ເປັນອາຈານສອນເທຄວັນໂດ. ເປັນຄົນນິໄສໜ້າຮັກ, ຢາກມີທຸລະກິດຂອງຕົວເອງ. ຜູ້ຍິງໜ້າຮັກ ເຊັກຊີ ນິໄສເປັນຜູ້ໃຫຍ່. ເປັນຜູ້ຊາຍທີ່ອົບອຸ່ນ ແລະກະປົກປ້ອງຜູ້ຍິງໄດ້. ຢາກໄປລອງຈີບຜູ້ບ່າວເບິ່ງ. ລອຍໆ ລະດູໜາວ. ເອົາເລີຍ ມາລດີບ. ຍິ້ມງາມ ໜ້າຮັກ. ເຕະບານກັບເທຄວັນໂດ. ສີມ່ວງ ເພາະວ່າມັນໜ້າຄົ້ນຫາດີ. ເຖິງຈະບໍ່ແມ່ນທີໜຶ່ງຂອງໃຜ ແຕ່ຂໍເປັນຫົວໃຈຂອງສາວໆ.